ສະບາຍດີຕອນເຊົ້າພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ກະຕອນເຊົ້າວັນທີ 10 ເດືອນມີນາເນາະ. ມື້ນີ້ເຮົາກະຊິມາຈູດເຕົາເຜົາຖ່ານ ເວລາກະປະມານ 6 ໂມງ 10 ກວ່ານາທີເນາະພີ່ນ້ອງເນາະ. ອຶ່ງກັບຟືນເຮົາກະລົງເຕັມເຕົາແລ້ວພີ່ນ້ອງ. ເຮົາກະຊິທຳການຈູດ ຈູດເຮົາກະຊິວາງເຫຼັກກ່ອນພີ່ນ້ອງ ເພື່ອກັນບໍ່ໃຫ້ແຜ່ນເຫຼັກທີ່ວ່າເຮົາອັນນັ້ນມັນຄົດເນາະ. ເຮົາວາງເຫຼັກກ່ອນ ເຫຼັກເຮົາກະຊິວາງຢູ່ ເຮົາວາງເຫຼັກຢູ່ສາມທ່ອນ ສາມເສັ້ນພີ່ນ້ອງ. ໃສ່ເຫຼັກຢູ່ສາມເສັ້ນເດີພີ່ນ້ອງເດີ. ມັນຄົດໆ ເຮົາກະດັດໃຫ້ມັນຊື່ກ່ອນເນາະ. ນີ້ຄືບ່ອນເຮົາຈົ່ງ ບ່ອນລະບາຍອາກາດເນາະພີ່ນ້ອງ. ບ່ອນລະບາຍອາກາດເດີພີ່ນ້ອງ. ເຮົາຈົ່ງບໍ່ຫຼາຍພີ່ນ້ອງ ເພາະວ່າເຕົາກ່ອນຫັ້ນ ເຕົາເຮົາມັນເປັນຂີ້ເຖົ້າຫຼາຍ ເຕົານີ້ເຮົາກໍເລີຍຈົ່ງບ່ອນລະບາຍອາກາດໜ້ອຍດຽວພີ່ນ້ອງ. ທົດລອງເບິ່ງວ່າມັນຊິໄດ້ຮັບຜົນບໍ່ ເປັນເຮົາມາຕິດຕາມເບິ່ງນຳກັນເນາະພີ່ນ້ອງ ວ່າມັນຊິໄດ້ຈັກສອບເວລາເຮົາເປີດເຕົາມາ. ກໍເບິ່ງປ່ອງຄວັນມັນກະຂຶ້ນດີຢູ່ພີ່ນ້ອງ. ເຮົາເປີດທໍ່ລະບາຍອາກາດ ໃຫ້ອາກາດເຂົ້າສ່ຳນີ້ກໍໄດ້.